ພຸ້ນເຂົາເຈົ້າຍັງບໍ່ໄດ້ເຮັດຄລິບຫຍັງອອກມາໄດ້ກ່ຽວກັບນ້ອງອາເບີຍ. ນ້ອງອາເບີຍກໍເຮັດຄືເສົາຄືຊິວແທ້ບາດ ແຮງ ແຊບ ບາດນີ້ຂາດຂ້າງນີ້. ເອົ້າ ບາດນີ້ເກີບຂາດອີກແລ້ວບາດນີ້. ຕະປູຕອກຈົນລຽບເລີຍ. ຕະປູບໍ່ຕອກ? ແມ່ນ ນີ້ຂາດອີກແລ້ວ ຊິອອກຂ້າງນີ້ ແມ່ນແຫຼະເນາະ ຈັ່ງໃດ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດພີ່ນ້ອງເນາະ. ມາມື້ນີ້ກໍມາຫານ້ອງອາເບີຍຄືເກົ່າພີ່ນ້ອງເນາະ ຫຼັງຈາກບ່າວຈອຍໄດ້ເຂົ້າມາແຕ່ລະມື້ພີ່ນ້ອງເນາະ ກໍຢູ່ທີ່ເຮືອນປ້າວອນນັ້ນແຫຼະ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ ທາງນ້ອງອາເບີຍ. ສະບາຍດີ. ບ່າວແສນແດ່ ທັງອັນສາວບຸນແດ່ ຄືມື້ວານນີ້ແຫຼະ ທາງສາວບຸນລາວກໍໄດ້ເຂົ້າມາ ນູ່ນນັ້ນນີ້ ກໍເລີຍອັນນັ້ນພີ່ນ້ອງ. ເປັນຈັ່ງໃດ ເຮົາມາ ໄປມາແຕ່ຊະໂນຍັງບໍ່ປ່ຽນມາ ໄປນີ້ເນາະ ກະ ຖາມໄດ້ ຖາມໄດ້ໄໝ? ນ້ອງເອີຍ ໃຊ່ວ່າຊິໄປທຳງານແລ້ວນະ ຍັງບໍ່ໄດ້ໄປ. ທາງພະຜູ້ໃຫຍ່ເພິ່ນຍັງໃຫ້ຟັງມັນກ່ອນນະ. ເພາະວ່າຕ້ອງຟັງມັນກ່ອນ. ເພາະວ່າຕອນນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນກຳລັງຫາເລື່ອງຫາລືກັນຢູ່ເດ້. ອໍ ວ່າຊິເຈລະຈາແບບໃດ. ບັດນີ້ນະເພິ່ນລໍຟັງຄຳຕອບຈາກທາງພຸ້ນພີ່ນ້ອງເອີຍເນາະ. ອໍ ວ່າທາງພຸ້ນເຂົາເຈົ້າຍັງບໍ່ໄດ້ເຮັດຄລິບຫຍັງອອກມາໄດ້ກ່ຽວກັບນ້ອງອາເບີຍ. ນ້ອງອາເບີຍກໍເຮັດຄືເສົາຄືຊິວແທ້ບາດ ແຮງ ແຊບ ບາດນີ້ຂາດຂ້າງນີ້. ເອົ້າ ບາດນີ້ເກີບຂາດອີກແລ້ວບາດນີ້. ຕະປູຕອກຈົນລຽບເລີຍ. ຕະປູບໍ່ຕອກ? ແມ່ນ ນີ້ຂາດອີກແລ້ວ ຊິອອກຂ້າງນີ້ ແມ່ນແຫຼະເນາະ ຈັ່ງໃດ. ໃຊ່ ເບິ່ງນ້ອງອາເບີຍໜາວ. ເມຍໄປທາງໃດແລ້ວນ້ອງອາເບີຍ? ຕາກແດດ. ເອີ ແລ້ວໜຶ້ງຜັກກະຫຼ່ຳມາກິນ ຜັກກະຫຼ່ຳແລ້ວຊິປົ່ນກັບປູ. ກິນເຂົ້າບໍ່? ໄປເຮັດຖ່ານເຮັດຫຍັງຢູ່ພຸ້ນນະ? ແບກໄປຂາຍບໍ່? ຢູ່ຊະລໍບໍ່? ເອີ ເຂົາມາເອົາເຮືອນບໍ່ ຄືວ່າແນວໃດ? ຍູ້ໄປເລາະຂາຍ. ຍູ້ໄປເລາະຂາຍແຖວຕະຫຼາດຫັ້ນ. ຊື້ກາວຮ້ອນມາຕິດກໍໄດ້ເລີຍ. ໄດ້ຫັ້ນແຫຼະ. ແຕ່ຟັງໄປເລື້ອຍໆ ພີ່ນ້ອງເນາະ ລໍຄຳເນາະ. ເປັນຫຍັງບໍ່? ຈັກນຳເຂົາ ເຂົາເຮັດຫຍັງບໍ່? ເອີ ນ້ອງອາເບີຍກໍຢູ່ແບບນີ້ເນາະ ຄິດວ່າໄປທຳງານແຫຼະ ຍັງ. ເພິ່ນມາເວົ້າແນວໃດບໍ່ນະ? ຫຶ? ວ່ານ້ອງອາເບີຍ ສາວບຸນເຂົ້າມາມື້ວານນີ້ ມີເພິ່ນເວົ້າແນວໃດ? ເອີ ຖາມທົ່ວໄປນີ້ບໍ່? ອໍ ມາຢ້ຽມມາຢາມກັນ. ໂອ້ຍ ຝັນດີຢູ່ບໍ່ ນອນຢູ່ພີ້ນະ? ດີຢູ່. ຝັນຫຍັງລະ ບອກແດ່ກົວາ. ເຮັດຫຍັງລະ? ໂອ້ຍ ເພື່ອມັນຊິຖືກເລກ. ໂຕ ບໍ່ມີດອກເລີຍ. ບໍ່ມີເລກຕິ? ບໍ່ໄດ້ຝັນເລີຍ. ອໍ ຝັນຫຍັງ? ບໍ່ໄດ້ຝັນຫຍັງ. ກໍບໍ່ໄດ້ຝັນຫຍັງ. ກໍມີຕອກເອົາ. ຄົນທຸກ. ຢູ່ ຊີເຂົ້າໄປເລີຍ. ຢູ່ພຸ້ນກັບຢູ່ພີ້ແຕກຕ່າງກັນຢູ່ເນາະ ບ່ອນເຮົາເຄີຍຢູ່ກັບບ່ອນບໍ່ເຄີຍຢູ່. ແມ່ນລະ ແຕກຕ່າງກັນ. ນ້ອງບໍ່ເຮັດຫຍັງ ເຮັດຫຍັງກັບຕົ້ນເສົາ? ເດົາຕົ້ນເສົາ. ນີ້ຂອງແທ້ບັດນີ້. ແມ່ນ ໄປ ນັ້ນແຫຼະ ບໍ່ໄດ້ໄປອອກນອກບ້ານຢູ່ບໍ່? ມານີ້ນະ ຍັງບໍ່ໄດ້ໄປທາງໃດ. ໄປຢູ່ບໍ່ເຮືອນສາວໃບ? ເຫັນແລ້ວບໍ່? ເຫັນແລ້ວ. ຄິດວ່າຍັງບໍ່ເຫັນດອກ. ຄືວ່າຍັງເວົ້າ ຕ້ອງລໍເວລາ ຄືລໍເວລາ ລໍຈັງຫວະ. ຄືວ່າທາງເບິ່ງອີກສອງສາມມື້ ເອົ້າ ພໍຈອຍຕື່ນ ນ້ອງອຳເບີຍ ທາງເບິ່ງຈັກສອງສາມມື້ ຫຼືວ່າທາງລຸງເພິ່ນວ່າງ ທາງນັ້ນຍັງບໍ່ມີການອອກຄລິບອອກຫຍັງ ກໍອາດຈະໄດ້ຂຶ້ນໄປພຸ້ນ. ນ້ອງອຳເບີຍຈະໄດ້ຂຶ້ນໄປພຸ້ນ. ມັນຕ້ອງໄດ້ຂຶ້ນໄປເຄຍເຖິງທີ່ເລີຍເດ້. ແລ້ວຜູ້ໃຫຍ່ເພິ່ນຢາກໃຫ້ຂຶ້ນໄປເນາະ. ແມ່ນ. ດີແລ້ວນ້ອງອຳເບີຍ ມີຜູ້ຫຼັກຜູ້ໃຫຍ່ໃຫ້ຄວາມຊ່ວຍເຫຼືອ ແລ້ວກໍ ເອົາ ໂອເຄ ພີ່ນ້ອງ ທັກທາຍສະບາຍດີເດີນ້ອງອຳເບີຍ. ພີ່ນ້ອງເອີຍ ມານັ່ງ ພິງແດດເນາະ ໜາວ ໜາວ ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ກິນເຂົ້າກິນນ້ຳຮຽບຮ້ອຍແລ້ວ ເຊຍ ພີ່ນ້ອງເອີຍ ບ້ານເຮົາເນາະ ເຮັດຈັ່ງໃດ ກິນເຂົ້າກິນນ້ຳແລ້ວກໍນັ່ງຕາກລົງຕາກແດດໄປຊັ້ນລະ. ຖາມໂລດ ແທ້ຊິຖາມນ້ອງເພິ່ນຫຍັງ ມີເລື່ອງລາວແບບໃດ? ເຫັນໃນຄລິບໃນອັນນັ້ນເນາະ ພີ່ນ້ອງເອີຍ ເລື່ອງລາວທີ່ວ່ານ້ອງອຳເບີຍເພິ່ນມ້າງກະຕ໊ອບນີ້ ກໍຄືຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ມ້າງເນາະ ນ້ອງອຳເບີຍເນາະ. ຢາກປົວແປງບໍລິວັດອັນດິນດອນຕອນຫຍ້າແຫຼະເນາະ. ອັນນີ້ນັ້ນ ຄືວ່າຕອນແລກນັ້ນນ້ອງອຳເບີຍໂທຖາມ ແລ້ວເຂົາເຈົ້ານະບອກໃຫ້ມ້າງຢູ່. ບາດນີ້ນະ ພໍເຂົາກັບມາແລ້ວເຂົາວ່າເງິນເຮ່ຍ. ດຽວເດີ ດຽວເດີ ມັນເລີຍເກີດເລື່ອງບາດນີ້ເນາະ ແມ່ນລະວະ ຕາມທີ່ວ່າເຮົາຖາມຂໍ້ມູນນີ້ ເຂົາເຈົ້າເລີຍວ່າເງິນເຮ່ຍ ບັດຜູ້ເກັບເຄື່ອງຂອງນີ້ແມ່ນທາງບ່າວແກ້ວ ນ້ອງອຳເບີຍນີ້ບໍ່ໄດ້ເກັບ. ແມ່ນບໍ່ນ້ອງ? ແມ່ນ. ມັນເລີຍມີປະເດັນນຳເລື່ອງເງິນນຳຕອນນີ້ນະ. ເງິນນະຈັກລ້ານນີ້ນ້ອງ? ວ່າໃສ່ຫ້ອງ 3 ລ້ານ. 3 ລ້ານ. ກໍເລີຍແບບນີ້ແຫຼະ ມັນເປັນປະເດັນເນາະ. ກໍເລີຍມີການຖົກຖຽງກັນ ນ້ອງອຳເບີຍຢ້ານ ກໍເລີຍໜີອອກມາກ່ອນ. ບັດນີ້ແຫຼະຕັ້ງສະຕິໄດ້ ສົມມຸດວ່າເຮົາມາແບບນີ້ ຫຼືວ່າຖ້າມີທັງຜູ້ຫຼັກຜູ້ໃຫຍ່ທາງນີ້ ຫຼືວ່າລຸງດິງເຮົາຂຶ້ນໄປນຳ ກໍອາດຈະຄຸຍກັນລົງໂຕ ອາດຈະບໍ່ເປັນເລື່ອງໃຫຍ່. ແມ່ນໆ ສະບາຍດີບ່າວບອນ. ເປັນຈັ່ງໃດນ້ອງອຳເບີຍ ເສົ້າເລື່ອງໃດດຽວນີ້? ພີ່ນ້ອງ ນ້ອງອຳເບີຍຍັງເສົ້າໆຢູ່. ຫຶ? ບໍ່ ນ້ອງອຳເບີຍ ທຳມະດາ ທຳມະດາຢູ່. ເສົ້າເລື່ອງ ເມຍເຈົ້າເດ້ ອັນນີ້ຂ້ອຍຊິນັ່ງຖາມຢ່າງເປັນທາງການນະບາດນະ. ໃສວ່າຊິໄປທຳງານມື້ນີ້ນະ? ບໍ່ໄດ້ໄປແລ້ວ. ອັນນີ້ ໂອເຄ ກໍ ຈາກທີ່ຂ້ອຍເບິ່ງໃນຄລິບ ກໍຄືເລື່ອງທີ່ດິນດອນຕອນຫຍ້າ ຄືວ່າເປັນຊື່ຂອງເຈົ້າເຕັມຮ້ອຍ ບໍ່ແມ່ນບໍ່? ແຕ່ວ່າບໍ່ໄດ້ມີຊື່ຜູ້ອື່ນກ່ຽວຂ້ອງເລີຍບໍ່? ບໍ່. ໂອ້ ທາງເຈົ້າໄດ້ຄຸຍຢູ່ບໍ່ກັບຜູ້ໃຫຍ່ເພິ່ນ? ຄຸຍຢູ່. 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 ໂອ້ ສະແດງວ່າຜູ້ໃຫຍ່ບໍ່ບອກໃຫ້ເຈົ້າມາກະຕ໊ອບ? ຮະ? ແມ່ນ. ອໍ ໃບຕາດອກຕາດິນນີ້ເປັນຊື່ຂອງນ້ອງເບິດ ນ້ອງເຫັນຢູ່ເນາະ. ກໍຖືວ່າເປັນຊື່ຂອງນ້ອງຜູ້ດຽວນີ້ ນ້ອງເພິ່ນກໍມີສິດໄດ້. ແມ່ນແລ້ວ ແຕ່ວ່າ ຈາກດິນດອນຕອນຫຍ້າແຜ່ນນັ້ນ ຈາກທີ່ທາງຜູ້ໃຫຍ່ເພິ່ນເວົ້າໃນອັນຊ່ອງສາວບຸນບ້ານປ່າ ເພິ່ນເອົາລົງບາງຢ່າງນີ້ເນາະ ເຮົາ ແມ່ນ ເຮົາກໍໄດ້ເບິ່ງສາວບຸນເພິ່ນເວົ້າແຫຼະເນາະ. ແຕ່ວ່ານ້ອງອາເບີຍຍັງໜັກໃຈຢູ່ເລື່ອງໜຶ່ງເນາະ. ນ້ອງອາເບີຍ ຄັນເປັນອັນນັ້ນກໍກັບໂລດແລ້ວຊັ້ນ ນ້ອງອາເບີຍກັບໄປຢູ່ສູ້ເອົາທີ່ດິນຕົວເອງແລ້ວ ເຮົາມີສິດຢູ່ ຜູ້ໃຫຍ່ເພິ່ນມອບໃຫ້ເຮົາເນາະ. ເລື່ອງກັບນັ້ນຊິກັບຢູ່ແລ້ວ ບໍ່ບອດເດ້ ຕ້ອງກັບໄປໄກ່ເກ່ຍຢູ່ແລ້ວຕົວນັ້ນເນາະ ເຮົາຕ້ອງໄປສູ້ຢູ່ແລ້ວ ເຮົາບໍ່ໄດ້ຜິດເນາະ. ເລື່ອງບ້ານ ນີ້ໆໆ ຕ້ອງເຂົ້າໃຈຕົວນີ້ນະ ເຂົາໄລ່ໜີແທ້ບໍ່ ເຂົາຍັງບໍ່ໄດ້ອອກມາເວົ້າວ່າເຂົາໄລ່ເດນີ້ ເຮົາຖາມວ່າ ຄັນເຂົາອອກມາຈັກເທື່ອນະ ເຮົາອາດຈະໄດ້ຂຶ້ນໄປພຸ້ນເນາະ ກໍຍັງບໍ່ໄດ້ແນ່ໃຈເດ້ວ່າເຂົາໄລ່ເດ້ ເພາະເຂົາຍັງບໍ່ໄດ້ອອກມາເວົ້າເດ້. ແມ່ນ ຕ້ອງນັ້ນກ່ອນເນາະ ເບີຍ. ແນ່ໃຈ ບໍ່ແນ່ໃຈກໍໄປຖາມບ່າວບົວກໍໄດ້. ນັ້ນລະ ເພາະວ່າທາງນັ້ນນະ ເຂົາຍັງບໍ່ໄດ້ອອກມາເວົ້າຫຍັງ. ອັນນີ້ເລື່ອງແນ່ໃຈບໍ່ແນ່ ຂ້ອຍຊິເວົ້າແບບນີ້ ເຮົາກໍຟັງຈາກປາກນ້ອງອາເບີຍ ແຕ່ວ່າຄວາມຈິງຊິເປັນຈັ່ງໃດກໍຍັງບໍ່ຮູ້ ເຮົາກໍ ຍັງບໍ່ຮູ້ຄືກັນ. ອັນນີ້ນະ ຈາກປາກນ້ອງອາເບີຍ ອັນນັ້ນແລ້ວ ຈັ່ງວ່ານະ. ແຕ່ວ່າຖ້າຊິເຮັດແບບນີ້ແລ້ວ ບໍ່ຢາກໃຫ້ປ່ອຍແລ້ວນ້ອງອາເບີຍ ບໍ່ຢາກໃຫ້ມາເລ່ລ່ອນແບບນີ້ນະ ໃຫ້ກັບໄປ ຫຼືວ່ານ້ອງອາເບີຍມີຄວາມຜິດ ແຕ່ບໍ່ບອກໃຫ້ເຮົາ ກໍເປັນໄປໄດ້. ອັນນີ້ກໍເພາະວ່າຫຼາຍມຸມເດ້. ແມ່ນ. ນັ້ນລະ ເວົ້າພື້ນເນາະ ອາເບີຍເວົ້າວ່າເຂົາໄລ່ອອກລະ ຂ້ອຍດຽວນີ້ນະ ຂ້ອຍຢາກໃຫ້ທາງນັ້ນນະອອກມາເວົ້າວ່າໄລ່ອອກແທ້ບໍ່ ແລະໄລ່ອອກຍ້ອນຫຍັງ ຢາກໃຫ້ເຂົາອະທິບາຍໄວ້ນັ້ນຊື່ໆເດ້ເນາະ. ຢາກຮູ້ເຫດຜົນ. ແມ່ນ ວ່າໄລ່ອອກແທ້ບໍ່ ຫຼືວ່າອາເບີຍນີ້ເວົ້າເອົາ ຫຼືວ່າຈັ່ງໃດ ກໍໃຫ້ເວົ້າກັນ ນັ້ນນະ. ນ້ອງອາເບີຍໃສ່ຮ້າຍໝູ່ບໍ່ດຽວນີ້? ບໍ່ແລ້ວ. ຄວາມຈິງບໍ່? ແມ່ນ. ຄັນຊັ້ນໃຜຢາກປະເຮືອນປະຊານ. ໂອ້ ໂດຍ ເຮັດຫຍັງຫັ້ນນະ? ໂອ້ ເນາະ. ຖ້າວ່າໃສ່ຮ້າຍກໍຄືວ່າຖາມເບິ່ງໃຈຕົວເອງໂລດ ໄປໃສ່ຮ້າຍໝູ່ນີ້ຢ້ານບໍ່ຢ້ານຜິດໝູ່ບໍ່? ແມ່ນ. ຄັນວ່ານ້ອງອາເບີຍໃສ່ຮ້າຍກໍຕ້ອງອອກມາປົກປ້ອງຕົວເອງເນາະ ນ້ອງອາເບີຍ. ຄືເຈົ້າຄືຂ້ອຍນີ້ ຄັນເຈົ້າໄປໃສ່ຮ້າຍຂ້ອຍ ເຈົ້າບໍ່ຢ້ານຜິດຂ້ອຍຫວາ? ຖາມແບບນັ້ນ ລະ ຂ້ອຍຈັ່ງຖາມເຈົ້າດຽວນີ້ນະເນາະ ພໍ່ລູກແພດ. ກໍຊິເວົ້າໄປໃສ່ຮ້າຍ ຄວາມຈິງເຈົ້າຈັ່ງເວົ້າອອກມາໄດ໋ ຄັນເວົ້າແບບວ່າອັນນີ້ ເວົ້າແລ້ວຕ້ອງຮັບຄຳຕົວເອງ. ສິ່ງທີ່ເຈົ້າເວົ້າໄວ້ມັນກູ້ຄືນບໍ່ໄດ້ ເພາະວ່າມັນປ່ອຍອອກອາກາດທົ່ວໂລກແລ້ວເດ້. ແມ່ນແຫຼະ. ແມ່ນ ຊິເວົ້າກັບໃຜກັບມາບໍ່ໄດ້ນະ. ເຈົ້າຕ້ອງຮັບຄຳທີ່ເຈົ້າເວົ້ານະໃຫ້ໄດ້ ໄດ້ໝົດ. ຢືນຢັນນະ ເວົ້າງ່າຍໆ. ອັນນີ້ຫັ້ນຍັງບໍ່ໝົດ ເລົ່າເລື່ອງອອກມາ ຍັງບໍ່ໄດ້ເບິດຢູ່ ຍັງບໍ່ໄດ້ໝົດ ບໍ່ໄດ້ເປີດຄັກ ອັນນີ້ນະ. ຄັນເຂົາມາເວົ້າເອງຮອດພີ້ ລາວກໍຊິເປີດໃຫ້ເບິ່ງໂລດ. ເອົາຕົວເດັດໆ ແລ້ວຈັ່ງອັນເວົ້າແມ່ນບໍ່? ໃຫ້ເຂົາມາເອງ ຂ້ອຍຈັ່ງເວົ້າໃຫ້ຟັງ. ເລື່ອງນັ້ນເຮົາບໍ່ມີທາງໜີຢູ່ແລ້ວ. ບໍ່ພາເວົ້າກໍຢ່າຊັ້ນນະ. ອັນນີ້ບໍ່ພາເວົ້າແລ້ວ. ເວົ້າສ່ຳນີ້ກໍຍັງຊິພໍແຫ້ງແລ້ວ. ນີ້ລະ ພີ່ນ້ອງເອີຍ ຄວາມຈິງເປັນຈັ່ງໃດເຮົາກໍບໍ່ຮູ້ລາຍລະອຽດເດີ. ນີ້ກໍນ້ອງອາເບີຍນະ ຕອນນີ້ນະ ຢູ່ພຸ້ນນະ ບໍ່ມີຍາດຕິພີ່ນ້ອງເພິ່ງພາ ກໍເລີຍໜີມາເພິ່ງພາລຸງດຽວນີ້ນະ. ລະມີຜູ້ອັນຢູ່ຄຽງຂ້າງລະຊິສູ້ບໍ່ບາດນະ? ບໍ່ແລ່ນແທ້ໆ. ບໍ່ແລ້ວ ຄົນດຽວກໍຂ້ອຍບໍ່ແລ່ນ ກໍມີຜູ້ຢືນຢັນໄດ໋. ເພາະວ່າເລື່ອງຕົວຕໍ່ຕົວ ຂ້ອຍກໍບໍ່ແລ່ນຢູ່ດີ. ແຕ່ຂ້ອຍ ຄັນດ້ວຍຄວາມຖືກຕ້ອງບໍ່? ດ້ວຍຄວາມຖືກຕ້ອງ. ໂຫດແທ້. ຄັນວ່າດ້ວຍຄວາມຕີຕ່ອຍຂ້ອຍລະ ບົກໄດ້ຂ້ອຍເນາະ. ແມ່ນແລ້ວ ເວົ້າເລື່ອງຄໍຂາດບາດຕາຍແລ້ວ ໃຜຊິກ້າຢູ່ນຳ? ເຮົາພັດບໍ່ມັກ ເຮົາບໍ່ມັກຂ້າຄົນ ເພາະວ່າບໍ່ເຄີຍຂ້າຫັ້ນນະ. ບໍ່ເຄີຍຂູ່ໃຜມາກ່ອນຫັ້ນນະ ບໍ່ເຄີຍເຮັດ. ເລື່ອງນີ້ນະ ການຂູ່ການຂ້ານີ້ມັນເປັນຄວາມທີ່ບໍ່ດີ ກໍເລີຍວ່າບໍ່ຢາກເຮັດ. ນ້ອງອາເບີຍ ເຈົ້າຕ້ອງໃຈເຢັນໆເລື່ອງນີ້ ເພາະວ່າດຽວນີ້ນະ ຜູ້ໃຫຍ່ຜູ້ເພິ່ນຊ່ວຍເຫຼືອເຈົ້ານະ ເພິ່ນກຳລັງສືບທາວຫາຄວາມຈິງຢູ່ເນາະ ພໍ່ລູກແພດ. ແມ່ນ. ວ່າເລື່ອງເປັນຈັ່ງໃດມາຈັ່ງໃດຫັ້ນນະ ເພິ່ນບໍ່ປ່ອຍດອກ. ວ່າເຈົ້າຕົວະ ຫຼືເຈົ້າເວົ້າຈິງກໍຕ້ອງເພິ່ນໃຫ້ຮູ້ຢູ່ແລ້ວ ເພິ່ນນະ. ກັບຈັ່ງໃດກໍຮູ້ຄວາມຈິງຢູ່ແລ້ວນະ. ຖ້າເວົ້າເລື່ອງຕົວະນີ້ມັນອາດຈະເປັນໄປບໍ່ໄດ້ແລ້ວ. ມັນຕົວະບໍ່ໄດ້ແລ້ວ ຕົວະຕົວເອງນີ້ຕົວະບໍ່ໄດ້ ຂ້ອຍເວົ້າ. ສົມມຸດວ່າຄູ່ກໍລະນີຜູ້ທີ່ເຈົ້າຢາກຄຸຍນຳເພິ່ນເບິ່ງ ເຈົ້າຈະບອກວ່າແນວໃດຕອນນີ້? ກໍມີແຕ່ໃຫ້ຕິດຕໍ່ຫາຜູ້ທີ່ແບບວ່າໄລ່ໃຫ້ເຮົາໃຫ້ອອກຈາກເຮືອນ. ກໍໃຫ້ຄຸຍກັນ. ໃຫ້ຄຸຍກັນ ໃຫ້ມາຄຸຍຢູ່ພີ້ກໍໄດ້ ໃຫ້ຂ້ອຍຂຶ້ນໄປຄຸຍຢູ່ພຸ້ນກໍໄດ້. ໂອ້ ຂ້ອຍຊິຂຶ້ນໄປ ຄັນເວົ້າໄປຫັ້ນແຫຼະ. ເອົາຄວາມຈິງຄຸຍກັນໂລດເນາະ. ອ້າວ ຄຸຍກັນ. ຂ້ອຍຊິບໍ່ໜີ ອັນນີ້ເຂົາບໍ່ເວົ້າວ່າຂຶ້ນໄປຄຸຍ ເຂົາກໍບໍ່ເວົ້າ ເຂົາຊິລົງມາຄຸຍ ເຂົາກໍບໍ່ເວົ້າ ເຂົາຜິດຫຼືເຂົາຖືກ. ອ້າວ ຂ້ອຍພ້ອມເວົ້າຢູ່ແລ້ວ ຕອນນີ້ຂ້ອຍພ້ອມຄຸຍຢູ່ແລ້ວ. ອ້າວ ເວົ້າງ່າຍ ນ້ອງອາເບີຍນີ້ພ້ອມບວກ ບ່າວແພດນ້ອຍເອີຍ. ບໍ່ ແລ້ວກໍມີແຕ່ຂຶ້ນໄປ ຄັນເຂົາບໍ່ຜິດນີ້ ເຂົາຕ້ອງໃຫ້ເຮົາ ຫຼືວ່າເຂົາລົງມາຄຸຍກໍໄດ້. ຫຼືວ່າໃຫ້ເຮົາຂຶ້ນໄປກໍໄດ້ ຄັນເຂົາບໍ່ຜິດ. ຕ້ອງໄດ້ນັດກັນກ່ອນໄດ໋ ຈັ່ງຂຶ້ນ ໄປ. ແມ່ນ ຕ້ອງໄດ້ນັດກັນໄປຄຸຍຢູ່. ຜູ້ຜິດຜູ້ຖືກນີ້ ລາຍລະອຽດເຮົາກໍຍັງບໍ່ຮູ້ເນາະ ຖ້າເບິ່ງຕົວຈິງກ່ອນ. ເຫດຜົນທາງນັ້ນເຮົາກໍບໍ່ທັນໄດ້ຟັງ ໄດ້ຟັງແຕ່ຝ່າຍດຽວດຽວນີ້ນະ. ເວົ້ານີ້ ເວົ້ານີ້ ເວົ້າໂລດ ຄັນສົມມຸດວ່າໄລ່ນ້ອງອາເບີຍອອກອີ່ຫຼີ ແຄ່ສົມມຸດເດີ ນີ້ແມ່ນທາງທີມງານນັ້ນຢາກຜິດຢູ່ ເພາະວ່າແນວໃດກໍເຮືອນລາວເອງ. ດິນລາວ ດິນລາວ. ຕາມຜູ້ໃຫຍ່ ໄລ່ອອກຈາກເຮືອນຍັງບໍ່ພໍ ກາງບ້ານກໍຍັງບໍ່ໃຫ້ຢູ່ ເວົ້າໃສ່ກັບບົວ ເຫັນແນວໃດ ໄລ່ໜີໂລດ ບໍ່ໃຫ້ຢູ່. ບ່າວບົວກໍຢືນຢັນໄດ້ ອັນນີ້ບ່າວບົວກໍມີຄລິບຕົວຫັ້ນ. ຍາດພີ່ນ້ອງເຈົ້າບໍ່ ບ່າວບົວ? ບໍ່ແລ້ວ ລາວກໍຄຳເປັນສະພານບຸນຄືກັນ. ເອີ ສາທຸຄືກັນ. ສາຍບຸນ. ແລ້ວກໍໄປໂທດລາວອີກບັດນີ້ ໃຫ້ລາວຮັບຜິດຊອບເສຍເງິນເສຍຄຳນະ. ລາວພັດຜິດຫຍັງອີກ ໄປເວົ້າໃຫ້ລາວ ລາວວ່າເຮົາຄັນຢາກເຮັດເລື່ອງ. ເອີ ເອົາ ແຕ່ມີແຕ່ວ່າພ້ອມ.